ມາຮອດບ້ານປຸງບອນເນາະ ກໍມີອ້າຍນ້ອງມາເຕັມເລີຍ. ພໍດີມື້ນີ້ຊິມານອນຢູ່ພີ້ ມານອນຢູ່ພີ້ ແລ້ວມື້ອື່ນຕອນເຊົ້າ 6 ໂມງ ຊິອອກແຕ່ເຊົ້າ ໃຫ້ໄປຮອດພຸ້ນ ຮອດດ່ານ 8 ໂມງເນາະ ສຳມະໂນຕຽມໄວ້. ສຳມະໂນມັນຕ້ອງໄດ້ເອົາໄປແລ້ວ ໄດ້ຖືລະ. ໄປ ເຮົາໄປ ອັນນັ້ນກໍບໍ່ດີ ອັນນີ້ກໍບໍ່ຖືກ ເຮົາບໍ່ໄປ ເຮົາປ່ຽນຄົນໄປ. ເຮົາໃຫ້ປ່ຽນຄົນໄປ ເຮົາໄປແລ້ວ ອັນໃດກໍບໍ່ຖືກໃຈ ເຮົາລະບໍ່ໄປ ເຮົາລະໄປ ເຮົາເຮັດມາແລ້ວ ແຕ່ສອງຫ້ອງກໍໄປນອນແຕ່ກີ້ຮອດເດືອນແລ້ວ ສະແຂກໂຮງໝໍແຂວງກໍສອງເທື່ອໄປແລ້ວ. ເຮົາບໍ່ໄປ ປ່ຽນຄົນໄປ ແລ້ວມັນດີ ມັນຖືກໃຈ ເຮົາລະໄປແລ້ວ ອັນນັ້ນກໍບໍ່ດີ ອັນນີ້ກໍບໍ່ຖືກ. ມີແຕ່ຜູ້ໃດກໍເອົາ ບໍ່ຕ້ອງໄປຫຼາຍຄົນນະ ໄປຄົນດຽວ. ຄິດວ່າຕົວເອງເປັນເສດຖີນີ້ ອັນກິນກໍອັນມີແລ້ວບໍ່ກິນ ຖ້າຕົວມີ ຖ້າຕົວບໍ່ມີ ຫັດກິນໃຫ້ໄດ້ ແມ່ນຫຍັງກໍ ຕົວເຮົາກໍລຳແຮງ ສາມສີ່ມື້ກໍລຳຢູ່ບໍ່ຢາກ. ໄດ້ຄະລຳແຫຼະ ຂອງຢູ່ຂອງກິນ. ເຮົາບໍ່ໄປແລ້ວ ເຮົາ ດຽວເພິ່ນໄປ ເພິ່ນໄປກໍໄປ ເຮົາວຽກເຮົາໂທ ໂທມາ ໂທລະສັບມີ. ເຂົ້າ ນ້ອງໄປ ລູກໄປເອງຫັ້ນເດ້ຊະ ຫຼານຜູ້ເຖົ້າກຳພ້າ ລູກໄປເອງ ລູກອີແກ້ວຫັ້ນນະ. ໃຫ້ເຮົາອະທິບາຍແລ້ວ ເຮົາໄປ 30 ປີແລ້ວ ບໍ່ຮູ້ອະທິບາຍແລ້ວ. ລູກເອງ ລູກກົກນັ້ນແຫຼະ ລູກກົກ ກັບຜູ້ຍາກົກອັນນີ້ແຫຼະເນາະ ຍາຜູ້ນີ້ກໍວ່າກົກ ອີແຫຼນັ້ນເດ້ຊະ ໄດ້ຜົວແລ້ວເດ້ຊະ ມັນໄດ້ລູກຍິງແລ້ວເດ້ຊະ. ລູກມັນກໍ ໂອ້ ລູກໄປເອງນັ້ນແຫຼະ ລູກແກ້ວ ເຫັນແຕ່ປາຂາວລົງ ຮູ້ບໍ່ລະອຽດມັນ ມື້ລາວໄປກວດບໍ່ ມື້ອື່ນ ເວົ້າແນວນັ້ນແຫຼະ ເພິ່ນມານອນພີ້ ວ່າຈະພາມັນໄປກວດ. ນາງ ໄປ ແຮງ ໃສ່ມັນກໍດີ. ໃຫ້ເຮົາອະທິບາຍ ເຮົາບໍ່ຮູ້ອະທິບາຍ ອອກຈາກບ້ານໄກໂພດ. ສະຫຼຸບແລ້ວແມ່ນໃຜຊິໄປນຳມື້ອື່ນຫາ? ຄັນໄດ້ນອນກໍຂ້ອຍບໍ່ໄດ້ນອນນຳໃດ ຂ້ອຍໄດ້ກັບໃດ ວຽກຂ້ອຍຍັງຫຼາຍ. ໃຫ້ໄອ້ນ້ອງຜູ້ທີ່ອັນນັ້ນລະໄປນອນ. ມີແຕ່ຂ້ອຍຊິຊ່ອຍ ວ່າເລື່ອງລະດົມ ລະດົມໃຫ້ໄດ້ຢູ່ ແຕ່ໃຫ້ໄປເຝົ້າຄືເມຍຂ້ອຍລະ ຂ້ອຍໄປບໍ່ໄດ້. ໃຫ້ອ້າຍໃຫ້ນ້ອງໄປ ຊິຊ່ອຍພາໄປຫັ້ນແຫຼະ. ຄັນໃຫ້ໄປເຝົ້າລະຍອມໄດ້ ອັນນີ້ຍັງຫຼາຍຄົນຕ້ອງການຢູ່. ພີ່ນ້ອງເອີຍ ຄວາມເຈັບຄວາມເປັນກໍບໍ່ຕິລະ. ອັນນີ້ກໍຄືພີ່ນ້ອງໄທໂຍ້ຍ ບ້ານສ້າງປຸງບອນ ກໍປຶກສາ. ຄືຢູ່ນີ້ແມ່ນຜູ້ໃດເຄີຍໄປໄທແດ່? ເອົາ ຜູ້ນັ້ນບໍ? ເສື້ອຂາວຫັ້ນບໍ? ໄປເນາະ. ກັບອັນ ພູດໄທໄດ້ຢູ່ເນາະ. ດຽວເລົ່າປະສົບການຕອນໄປຊຸມນັ້ນກ່ອນເບິ່ງ. ບໍ່ ເລົ່າປະສົບການຕອນນັ້ນດູ ຕອນອັນອີ່ຫຍັງເກາະ ວ່າໄປປົວນະ. ໄປປົວກໍໄປນຳ ຄືນນີ້ລະ ຄືນສອງມາກໍມາ. ແລ້ວເປັນແນວໃດບັດນີ້? ເປັນໄດ້ໄປຈອງເຂົ້າ ຈອງເຂົ້າ. ເປັນພຽງຈັ່ງໄປຈອງເຂົ້ານະ. ມີເງິນເນາະ ມີເງິນບາດຊື້ ບໍ່ມີເງິນບາດຊື້ ເຂົາເຈົ້າບໍ່ເອົາ. ເຈົ້າບໍ່ເອົາເງິນ 20,000 ກີບໄປຊື້. ໂອ້ ບໍ່ມີເງິນຈັກບາດ ແລ້ວກໍເລີຍມີໃບ 20,000 ກີບນັ້ນຈົ່ງໃຫ້. ອັນນັ້ນກໍຄຳນຸ່ງສົບ ເອົາແຕ່ເສື້ອກັບສິ້ນລະໄປ. ໄປແລ້ວຄຳເວົ້າວ່າພາສາມາໄປສັກຢາເດ້ສະ. ໄປແລ້ວບັດຮອດໄທເດ້ສະ. ໄປແລ້ວກໍບໍ່ຄືນຈັກເທື່ອເນາະ. ໄປແລ້ວບໍ່ຄືນຈັກເທື່ອ ແລ້ວໄປເຕັກ. ນີ້ລະ ຈັ່ງມານອນຢູ່ພີ້ຫາ ບໍ່ຢາກໃຫ້ແບບວ່າ ຄັນວ່າເພິ່ນກວດແລ້ວເພິ່ນວາງຢາ ເພິ່ນບໍ່ໃຫ້ນອນລະຊິມາເລີຍ ມາເລີຍລະແຫຼະ ອັນໄປຕໍ່ຢາ ແມ່ນຫຍັງທ່ຽວໄປຕໍ່ຢາເອົາ ຄັນວ່າເພິ່ນບໍ່ໃຫ້ນອນຫັ້ນນະ ຈັ່ງຢາກໄປແຕ່ເຊົ້າ ຄັນວ່າໄປ ຈັ່ງວ່າບໍ່ຕຽງກໍມານອນເດ້. ອັນນີ້ບໍ ໄປໄທ ໄປເຮັດຫຍັງ? ໄປເຮັດວຽກ. ພູດໄທເປັນຢູ່ບໍ? ເນາະ ໄປນອນຄືນດຽວນະກະບໍ່ຈັກຫົນທາງໄປຊື້ຂອງກິນ. ໄປຊິເດີຍຄະເນາະ ໂຢຍປຸນໄທ ໂຢຍ ໂຢຍປຸນໄທ. ໄປບ້ານໂຢຍກໍເລີຍບໍ່ໄດ້ ເລີຍບໍ່ໄດ້ໄປເສຍບ້ານໂຢຍກໍດີ. ເອີ ກໍເວົ້າໄດ້ແມ່ ອີຫຼ້າກໍໄປໄທ ແຕ່ອີຫຼ້າຢູ່ຕະຕອງພຸ້ນ. ຕົ້ນຂອງອະໄລຄະ ເຈົ້າຊິໄປຊິເດີຍຄະ ເວົ້າແລ້ວໄປຊິເດີຍຄະ ໄປຊິເດີຍຄະ ບໍ່ມີໄດ້ ບໍ່ມີໄດ້ຄະ. ເອົ້າ ຢາກເວົ້າໄທເນາະ ກໍຄະນຳແຫຼະເນາະ ໄປຊິເດີຍຄະ. ເວົ້າໄທ ເວົ້າໄທແລ້ວກໍບໍ່ແປຢູ່ຕະ ເອີ ມີແຕ່ກັບ ກັບແຫຼະ. ທຣິບນີ້ກໍເປັນການຊ່ວຍເຫຼືອໂດຍສະເພາະເລີຍພີ່ນ້ອງເອີຍ ເພາະວ່າໃນຕອນຕົ້ນຄລິບເນາະ ບໍ່ຕຽງກໍໄປບ້ານນາເທີດ ກໍເມືອງຍົມມະລາດນີ້ແຫຼະພີ່ນ້ອງເອີຍ. ແລ້ວຕໍ່ມາກໍນີ້ມາຊ່ອຍນາງແຫຼ້ ກໍຈັກຊິເຮັດແນວໃດ ເຫັນແລ້ວພັດໄດ້ມາ. ຕົ້ມໄກ່ເນາະ ແຖວເຮົາມື້ແລງເນາະ. ລູກຕາຍເບິດແລ້ວ ຕົ້ມປາ ປາບໍ່ຢາກເນາະ ປາກໍເຕັມຕູ້ ໄກ່ຜັກ ໄກ່ເອົາ ຕາຍເບິດແລ້ວ ໄກ່ຜັກເອົາ ປາກໍໄດ້ແລ້ວ ໄດ້ແລ້ວວ່າບໍ່ເຖິງ ພາຊວນ ໂອ້ ເຮົາເມືອສະກ່ອນ ໄປນາ ເອົ້າ ໄຖນາມາ ພວກມືໄຖນາຢອດປາ ແກ່ມາຊວນໄປບໍ່ໄປ ມັນວ່າສອງມືມາ ເພິ່ນຈະເຮັດຢູ່ ປາເອົາລົງໄວ້ຢູ່ໃນຕະຫຼາດແຫຼະ ຍັງຢູ່ຂະໜາດບໍ່ເອົາຂຶ້ນໄວ້ຕູ້ເຫີ. ດຽວນີ້ນີ້ອັດຕາແລກປ່ຽນນີ້ 670,000 680,000 ແລ້ວ ເອົາໄປຊື້ເງິນບາດນະ. ເອີ ຜູ້ມາແຕ່ໄທຍັງຢູ່ບໍ່ເງິນບາດນະ? ປ່ຽນເອົາເລີຍ. ມາຍັງບໍ່ມີແລ້ວ ຍັງຈັກບາດເກາະ? ອ້າຍເພິ່ນຢູ່ໄປເຮັດວຽກກັບເພິ່ນກໍເອົາມາໂທມາ ຍັງ 20 ເມຍເພິ່ນໄດ້ 1,000 ຜົວໄດ້ 1,000 ວ່າຊິໂອນມາໃຫ້ ໂອນມາແລ້ວ ໃນກະດາດ ບໍ່ເອົາ ກໍອາຍ ກໍບໍ່ໄປ ອາຍ ໂອນມາເຮັດຫຍັງ? ໂອນມາຊ່ອຍໄປ ເອີ ໂອນ ເປັນເງິນບາດໃຫ້ເລີຍຕິ? ຜູ້ລະພັນ. ໂອ້ ດີ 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 ດີແລ້ວ ຊ່ອຍກັນ ຊ່ອຍກັນ ນັ້ນແຫຼະ. ເອີ ຂ້ອຍກໍຍັງຢູ່ແຕ່ນາກາຍ ພວກຂ້ອຍກໍຍັງຂັບລົດມາຈົນ 2-3 ຊົ່ວໂມງແລ້ວ. ໂອນໃສ່ບັນຊີຂາວ ບັນຊີໄທກໍມີ ໂອນເຂົ້າບັນຊີໄທເຮົາກໍໄດ້ ແລ້ວໄປກົດ ຂ້ອຍຊິໄປກົດໃຫ້. ຄັນໂອນເຂົ້າຫັ້ນລະ ໄປຮອດພຸ້ນຂ້ອຍກົດໃຫ້ເລີຍ. ຄັນຈະໂອນມານີ້ ເຂົາກໍຫັກອີກພັນລະ 20 ບາດ ແຕ່ໂອນມາໃສ່ຂ້ອຍ ບາງເທື່ອຂ້ອຍຕື່ມອີກ 20 ບາດ. ຊ່ອຍອີ່ຫຼີເດ້ ຊ່ອຍ ຊ່ອຍ ຊ່ອຍອີ່ຫຼີເດ້ນີ້ພີ່ນ້ອງເອີຍ. ຂຽວໄປເອົາໄດ໋ ໄປເອົາອັນມາໄດ໋ ມື້ອື່ນໄປແຕ່ເຊົ້າໄດ໋. ເອີ ມື້ອື່ນໄປແຕ່ເຊົ້າໄດ໋ ບໍ່ໄດ້ຖ້າໄດ໋ ມື້ອື່ນ 6 ໂມງຂ້ອຍອອກເລີຍໄດ໋. ຢູ່ນີ້ມີຢູ່ຈັກໝື່ນ? ມີຫຼາຍໝື່ນແລ້ວເນາະ ລູກຊາຍເພິ່ນສອງຊາຍກໍໄທ. ເອີ ປ່ຽນເອົາຢູ່ນີ້ລະ ປ່ຽນ. ຕະກີ້ກໍມີແລ້ວລະ ເຮືອນນະກໍ 20,000 30,000 50,000 60,000 ແລ້ວ ມັນບໍ່ມີ. ບັດແລ້ວລະໝົດເນາະ. ລູກຊາຍຊື້ເຄື່ອງເຮືອນເພິ່ນເບິດແລ້ວ. ເອີ ຄື ມີຈັກມື້ເດ້ ສາລິນບລັອກເສົາເອົາມາກອງແລ້ວ ບລັອກໄມ້ເພິ່ນເບິດ. ຄືເວົ້າຕາມຄວາມຈິງວ່າເງິນບາດນີ້ມີອິດທິພົນຫຼາຍທີ່ສຸດແຫຼະຢູ່ໃນ ສປປ ລາວເນາະ. ເງິນໂດລານະຍັງເປັນຮອງ ເປັນອັນດັບສອງເນາະ. ເອີ ແຕ່ວ່າເຫັນເງິນບາດນີ້ບອກເລີຍວ່າ ດຽວຖາມສູ່ຄົນວ່າ ຄັນເງິນບາດ ເງິນຢວນ ເງິນດົງ ເງິນໂດລາ ຊິເອົາເງິນຕົວໃດ? ຮະ? ບໍ່ຮູ້. ຄັນເງິນບາດລະເອົາເນາະ. ເງິນລະບໍ່ຮູ້ເນາະ. ເງິນບາດລະກໍຍັງບໍ່ຮູ້. ເອີ ເງິນບາດຍັງບໍ່ຮູ້ວ່າບາຍຊ່າງກໍບໍ່ຮູ້. ເອີ ບາຍຊ່າງບໍ່ຮູ້ເງິນບາດ. ເອີ ເອົາ ລູກເພີຍໃຫ້ນະ. ໂອ້ຍ ໄປເອົາມັນຂຶ້ນມາແມ. ເອີ ເອົາ ເດ້ ພີ່ນ້ອງເຫັນບໍ່? ທຸກຄົນຢູ່ໃນນີ້ນີ້ ກໍຄືເວົ້າເລື່ອງເງິນບາດນີ້ມີອິດທິພົນແຮງອີ່ຫຼີ. ໂອ້ ເບິ່ງຟືນນີ້ ຄົນໝັ້ນເດ້ນີ້ ຈັ່ງມີຟືນຫຼາຍປານນີ້ນະ. ຄັນຄົນບໍ່ໝັ້ນນີ້ ບໍ່ໄດ້ມີເດີ ຊິບອກໃຫ້ນີ້. ໂອ້ ຄັກຫຼາຍ ຄັກຫຼາຍ ບັນຍາກາດເກົ່າໆ ດັ້ງເດີມນີ້. ວ້າ ເຖົ້ານົກ ສະບາຍດີເພິ່ນແມ່ນີ້. ຜູ້ໃດຊື້ນົກຫາ? ເຫັນແລ້ວບໍ່ລົດຖີບເຈົ້າຫາ? ໂອ້ ໄດ້ລົດຖີບອີກແລ້ວຫາ? ໂອ້ ທຳມະດາ. ໄປ ດຽວຈັກໜ້ອຍມັນຊິຄ່ຳ ໄປເບິ່ງນັ້ນກ່ອນ. ຍ່າງຢູ່ນີ້ເລີຍແມ່ນບໍ່ນະບໍ່? ນີ້ລະ ດອງ. ດຽວເຮົາຊິຍ່າງລົງໄປເບິ່ງ ໄປເບິ່ງຂຸມລະເບີດເກົ່າໆ ພີ່ນ້ອງ ເຊິ່ງເປັນ ແຕ່ກ່ອນເພິ່ນເອີ້ນວ່າແຫຼ່ງນ້ຳກິນນ້ຳໃຊ້ຂອງຊາວບ້ານປຸງບອນນີ້ ຕັ້ງແຕ່ບໍ່ຕຽງຍັງນ້ອຍໆພຸ້ນນະ. ແຕ່ວ່າຕອນນີ້ຕົວຄວາຍລົງຫຼາຍເນາະ. ຕົວຄວາຍລົງແລ້ວ ແລ້ວກໍເລີຍເຮັດໃຫ້ບໍ່ໄດ້ໃຊ້ນ້ຳນັ້ນ ແລ້ວຊາວບ້ານຢູ່ບ້ານນີ້ກໍເລີຍອຶດນ້ຳ. ແຕ່ກ່ອນແມ່ນໂຕນັ້ນຈະເປັນບ່ອນເກັບນ້ຳໄວ້ໃຫ້ຊາວບ້ານໄປຫາບມາໄວ້ກິນໄວ້ໃຊ້. ຄືຊຸມື້ນີ້ນາບ່າວມີແຕ່ອັນນັ້ນເນາະ ມີແຕ່ເຈາະນ້ຳໄດ້ບໍ່ຢູ່ເຮືອນເຈົ້າ? ໄດ້ເຫາະ? ເຈາະໄດ້ແລ້ວ. ຈັກແມັດໂຕນະ? 30 ປາຍແມັດນີ້ແຫຼະ. ເຂົາເຄີຍສ້າງແລ້ວມາເຈາະໃຫ້ມັນໄດ້ນະ. ໂອ້ ຈຸຈັກນ້ອຍມາເຈາະແລ້ວ. ໂຕເຍີະເຫາະ? ກໍທຳມະດາ ຈັກມັນມີວິທີເຂົາເຈາະແບບໃດ. ອໍ ເຂົາມີວິທີຂອງເຂົາ. ໄດ້ແລ້ວ ເປີດສອງມື້ສອງຄືນບໍ່ມີແຫ້ງ. ໂອ້ ຄັກໆໆໆ ກະໂຄງການເຮັດນ້ຳໃຫ້ບ້ານປຸງບອນຍັງບໍ່ໄດ້ຍົກເລີກເນາະພີ່ນ້ອງເນາະ ກະຍັງສືບຕໍ່ລະດົມໃຫ້ພີ່ໃຫ້ນ້ອງ ພີ່ນ້ອງຄົນລາວເຮົາ ຫຼືວ່າພີ່ນ້ອງບ້ານສ້າງປຸງບອນທີ່ໄປຢູ່ຕ່າງແດນ ກະສາມາດສົ່ງມາຊ່ອຍ ສົ່ງມາຊ່ອຍຜ່ານບ່າວຕຽງຄຳນາກາຍໄດ້ເນາະ. ໄປ ຂ້າມເລີຍບໍ່? ຢ່າມາເດີເດັກນ້ອຍເດີ. ກະສາມາດສົ່ງມາເນາະ ອ້າຍນ້ອງປ້ອງປາຍໄທເຮົາ ຜູ້ທີ່ໄປຢູ່ບ້ານອື່ນບ້ານໄກ ຫຼືວ່າຜູ້ທີ່ໄປເຮັດວຽກເຮັດງານ ພໍມີກຳລັງຊັບ ກໍຊ່ອຍມາສົມທົບນຳກັນ ສ້າງນ້ຳປະປາຊຸມຊົນໃຫ້ກັບຊາວບ້ານ ພີ່ນ້ອງ. ກໍບໍ່ຫຼາຍດອກເນາະ ຕາມທີ່ບ່າວຕຽງຄຳຄິດວ່າ ຂໍໄດ້ເຈາະນ້ຳກ່ອນພີ່ນ້ອງ. ເຈາະນ້ຳ ຖາມເຂົາຮອດ 50-60 ລ້ານພຸ້ນໃດນະບ່າວ. ພຸ້ນແຫຼະ ໂຕໃຫຍ່ຫາ ໂຕໃຫຍ່ເລີຍ. 60 ປາຍລ້ານ. ນັ້ນແຫຼະ 60 ປາຍລ້ານເຮົາ ປ້າ ມີຫຍັງກະດັກກະດໍແທ້. ໂຕນ້ອຍຍັງ 20 ລ້ານ ນະ. ຄັນສະຫຼຸບແລ້ວກະ ຄັນເວົ້າໜ້ອຍໜຶ່ງກະເປັນແສນບາດແລ້ວເນາະ. ໄປ ດຽວເຮົາໄປເບິ່ງຈຸດທີ່ຊາວບ້ານໄປຕັກນ້ຳໃນເມື່ອກ່ອນ ພີ່ນ້ອງ. ກະຍ່າງລົງຄັນນາໄປຊີ້ລະ ຍ່າງໄປຕາມຄັນນານີ້ແຫຼະ ແລ້ວກໍໄປຮອດ ມັນຈະເປັນຂຸມລະເບີດຫັ້ນນະ. ດຽວເຮົາໄປເບິ່ງກັນວ່າຍັງ ແຕ່ສະໄໝສົງຄາມຍິງເສິກພຸ້ນລະ. ແຕ່ກ່ອນກໍຫຼາຍຂຸມຢູ່ເດ້ນີ້ເນາະ ແຕ່ມັນຖົມບໍ່? ມັນມີຂຸມນີ້ເຂົາກໍຖົມເລີຍ. ເຂົາຖົມ ເຂົາຖົມເຮັດນາເລີຍ. ຢູ່ເຮືອນບ່ອນຂຸດປຸກນີ້ກໍ ແຕ່ກ່ອນກໍມີນະແມ່ນບໍ່? ຂຸມລະເບີດສອງສາມຂຸມພຸ້ນ. ເພາະວ່າ ແຖວນາພວກນີ້ມີໜອງໝົດນີ້. ເພາະວ່າແຕ່ກ່ອນ ເສັ້ນທາງສາຍນີ້ມັນເປັນເສັ້ນທາງຍຸດທະສາດຂອງສົງຄາມອິນໂດຈີນ ຫຼືວ່າເສັ້ນທາງນີ້ເປັນເສັ້ນທາງໂຮຈິມິນເນາະ ເສັ້ນທາງລຳລຽງອາວຸດຍຸດໂທປະກອນຂອງໂຮຈິມິນ. ແຕ່ກ່ອນເສັ້ນທາງເລກທີ 12 ນີ້ ໃນຈຸດນີ້ນີ້ເປັນໝາກຂີ້ຫີນ ຂີ້ຫີນຜານີ້ແຫຼະພີ່ນ້ອງ ເຂົາເຈົ້າເອົາມາລຽນຈົນເບິດ. ໜອງນີ້ຫວາ ບ່ອນໜອງໃຫຍ່ໆ ແຕ່ເຮົາອັນມາໃຊ້ນ້ຳແຕ່ນ້ອຍຫັ້ນໃດ. ແມ່ນແລ້ວ. ແຕ່ກ່ອນເຂົາເຮັດຮົ້ວ. ແຕ່ກ່ອນແມ່ນເຮັດຮົ້ວອ້ອມໄວ້ພີ່ນ້ອງ. ເອົາຫາບມາຕັກເອົາ. ບໍ່ມີແຫ້ງນ້ຳ. ໂອ້ ອັນນີ້ຄືໜອງຈາກຂຸມລະເບີດຂອງອາເມລິກາມາຖິ້ມໄວ້ເນາະນີ້. ແຕ່ກ່ອນຊາວບ້ານຄືມາໃຊ້ໂຕນີ້ ໃນເມື່ອກ່ອນມັນຊິໃສເນາະ. ຄວາຍບໍ່ທັນລົງມັນກໍໃສ. ຕອນສະໄໝແຕ່ກ່ອນຄວາຍ ເຮັດຮົ້ວໄວ້ໝົດເດ້. ເພິ່ນຈະເຮັດຮົ້ວອ້ອມໄວ້ເບິດນີ້. ໂອ້ ແຕ່ຕອນນີ້ມັນກໍຂຸ້ນແລ້ວເນາະ. ແຕ່ກ່ອນຄືມາຕັກເອົານ້ຳອັນນີ້ອີ່ຫຼີໄດ໋ ບ່າວຕຽງຍັງນ້ອຍແມ່ນມາຕັກເອົານ້ຳອັນນີ້ອີ່ຫຼີ. ຕັກເອົານ້ຳຕົວນີ້ໄປໃຊ້ໄປອາບ. ເບິ່ງຂຸມບົ້ມຂຸມລະເບີດນີ້. ແຕ່ກ່ອນແມ່ນໃຊ້ຕົວນີ້ ໃຊ້ໜອງຕົວນີ້ ແຕ່ວ່າຊ່ວງໜຶ່ງຫັ້ນແຫຼະ ມັນມີນ້ຳໃຊ້ເນາະ ເຂົາເຈົ້າເຈາະບາດານໃຫ້ ແລ້ວລະບໍ່ໄດ້ຮັກສາ ບໍ່ໄດ້ຮັກສານ້ຳ ຂຸມບົ້ມອັນນີ້ໄວ້. ບາດນີ້ໂຕຄວາຍໂຕຫຍັງລະລົງ ພີ່ນ້ອງເອີຍ. ໂຕຄວາຍໂຕຫຍັງລົງໄປ ບາດນີ້ໂລດ ແລ້ວຮຽບຮ້ອຍເລີຍ. ປະ ຄັນດູດຂຶ້ນເບິດ ອະນາໄມຄັກແນ່ນີ້ກະເນາະ. ຍັງໄດ້ໃຊ້ຢູ່. ເຮັດໜອງປາເສຍ. ເຮັດໜອງປ່ອຍປາເລີຍນີ້. ເອີ ປ່ອຍປາເລີຍ. ແປງເອົາໄມໂຄ ຄັກແລ້ວນະ. ແປງແຕ່ຄັນຕົວນັ້ນແຫຼະກະແລ້ວ. ເອີ ແມ່ນລະ. ຕົວນີ້ມັນເປັນດິນນາເຮົາບໍ່? ເອີ ມັນກະລວມຢູ່ໃນນີ້ ຕົວນີ້ກະໃນນີ້. ອັນນາແຖວຕົວໃດນີ້? ຕົວນັ້ນ ຕົວນີ້ແຫຼະ ເປັນນາເຂົາ ເຂົາລູກເຂີຍໝໍຄຳພາພຸ້ນ. ອໍ ແຖວນີ້ເນາະ. ມັນແຊບໆຢູ່ນີ້ນະ. ບ່ອນຢອດແມ່ນເບິດນີ້. ແຖວລຸ່ມນະຢອດບໍ່ໄດ້ອ້າຍປີນີ້. ໃຊ່ ໄດ້ຢອດເນາະ. ອັນນີ້ຈ້ະ ຢອດແລ້ວ. ອໍ ຂ້ອຍເຫັນແຖວອັນພຸ້ນກະຢອດໄດ໋. ຂຽວເບິດແລ້ວພຸ້ນ. ເອີ ເຂົາຢອດເບິດທາງອັນ ຝົນຕົກມາອັນ ທາງບ້ານເມືອງ ບ້ານອັນນະຫາ ເຂົາກະຢອດເບິດໄດ໋. ຄັນຝົນມາກະຂຶ້ນງາມໂລດແຫຼະເນາະ. ເຂົາປະວັນຂຽວອ້ວນແລ້ວ. ອໍ ປີກາຍນີ້ເພິ່ນກະຢອດເນາະ. ຢອດເບິດເລີຍ. ຄັກແຮງພີ່ນ້ອງ ເບິ່ງບັນຍາກາດຍາມແລງ ສຸດຍອດເລີຍ. ນີ້ໃຫ້ພີ່ໃຫ້ນ້ອງໄດ້ເບິ່ງອີກຈັກເລັກຈັກໜ້ອຍເນາະ. ຂຸມບົ້ມ ຂຸມລະເບີດ ລະເບີດສະໄໝລຸງໄກສອນ ລຸງໂຮຈິມິນພຸ້ນ. ເອີ ເຂົາວ່າຢູ່ຖ້ຳປ່ອງນີ້ ອັນພໍ່ເຖົ້າເປັນຫຍັງກໍມາຢູ່ ພໍ່ເຖົ້າຄຳໄຕຫວາ? ບໍ່ແມ່ນໜູຮັກເນາະ ຄຳໄຕເນາະ. ໄຕ ທ່ານຄຳໄຕເນາະ. ອໍ ພໍ່ເຖົ້າຄຳໄຕ ຕົວນີ້ຖ້ຳປ່ອງ. ພໍ່ເຖົ້າຄຳໄຕມາຢູ່ ຫຼາຍເທື່ອໄດ້ມີໂອກາດຈັ່ງພາກັນໄປສຳຫຼວດເບິ່ງອີກພີ່ນ້ອງ. ມາ ດຽວມາ ປ່ອງລະ 10 ພັນ ສາມໂຕ ໄດ້ 6 ລ້ານ ໄດ້ 6 ລ້ານ. ເລກປາບໍ່ເລກຫຍັງ? ບໍ່ບອກ ບອກມັນກໍບໍ່ໝານແລ້ວເນາະ. ເອົາ ຜັກຫຍັງກໍອັນນີ້? ຜັກກະດິງ ຜັກກະນິງ ກະດິງ ກະດິງ. ເອີ ເອົາມາໃຫ້ເພິ່ນ ຜັກກະດິງ ກິນແລ້ວລວກບໍ່? ໜຶ້ງກິນແລ້ວ. ເອີ ໂອ້ ເຫຼືອໄກ່ຕົວດຽວນີ້ຂ້າໃຫ້ກິນຊ້ຳ. ໂອ້ ມັນບໍ່ໄດ້ໃຫຍ່ໆ ມັນບໍ່ໃຫຍ່ຈັກເທື່ອ ໃຫ້ລູກ ໄກ່ຕົວດຽວ ໃຫ້ລູກຫຼານ ໃຫ້ລູກຫຼານກິນຊ້ຳແລ້ວ. ພີ່ນ້ອງ ມື້ນີ້ມາກິນເຂົ້າຢູ່ບ້ານຊ້າງ ກິນເຂົ້າຢູ່ບ້ານຊ້າງ ມາກິນເຂົ້າຢູ່ບ້ານຊ້າງພູບອນ. ອັນນີ້ກໍຈະເປັນ ອັນນີ້ຈະເປັນນ້ອງແມ່ ນ້ອງແມ່ທັງເບິດແຫຼະນີ້ພີ່ນ້ອງເອີຍ ນ້ອງແມ່. ດຽວພວກເຮົາກໍຊິ ນີ້ລະ ອ້າຍນ້ອງປ້ອງປາຍ ມີແນວໃດ ກິນເຂົ້າກິນນ້ຳຊ້ຳປານຳກັນ. ດຽວຈັ່ງໃດກໍລໍກິນເຂົ້ານຳກັນ. ຕົ້ມໄກ່ພີ່ນ້ອງ ມື້ນີ້ເພິ່ນຕົ້ມໄກ່ໃຫ້ກິນ ໄກ່ໜຶ້ງຜັກ ກິນຂອງທຳມະຊາດ. ສະໜ້ອຍນີ້ນະ ສະໜ້ອຍອັນນາຍກົງເຫັນຜັກກະດິງ ເຂົາວ່າ ໂອ້ຍ ຢາກກິນຜັກກະດິງເລີຍ. ເພິ່ນຖ້າຢູ່ຕ່າງປະເທດເບິ່ງບໍ່? ເອີ ຢາກກໍມາກິນວ່າຊີ້ເນາະ. ຢາກແລ້ວມາກິນໂລດ. ເອົາພີ່ນ້ອງ ດຽວພວກເຮົາລໍກິນຕົ້ມໄກ່. ນ້ອງດຽວພົບດຽວ. ເອີ ເຄີຍຈະດີມາ ເຂົາຄົນນະ ພວກອີເວກເຂົາ ລຸງເອກ ລຸງໄຊ ກິນນຳດຽວ ບໍ່ພຽງກະ ກິນເບິດຄູ່ສິ່ງຄູ່ແນວແຫຼະ ເຫຼົ້າກໍກິນ ເບຍກໍກິນ ດຽວນະ ກິນນຳລູກນຳຫຼານນະ ມີແຮງ. ມາເດີພີ່ນ້ອງເອີຍ ກິນເຂົ້າ. ມື້ນີ້ເພິ່ນບໍ່ມີຫຍັງຕ້ອນຮັບອ້າຍນ້ອງ. ເຈົ້າ ມີແຕ່ ຕົ້ມໄກ່ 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 ກິນໄກ່ຕາງອາຫານເນາະ ກິນໄກ່ຕາງອາຫານ ໄກ່ຕາຍ. ມື້ນີ້ຖືວ່າ ຢາກວ່າບ່າວຕຽງມາງວດນີ້ນີ້ ຖືວ່າຄົບ ອ້າຍນ້ອງກໍເກືອບຄົບແລ້ວພີ່ນ້ອງເອີຍ. ນີ້ກໍຊິເປັນອ້າຍແມ່ລຸງໃຫຍ່ເນາະ ທາງລຸງວົງ ອັນນີ້ກໍແມ່ນນ້ອງແມ່ ນ້າສາວ ນ້າສາວວັນ ນີ້ກໍນ້າເຂີຍ ນ້າບ່າວ ນີ້ນ້າບ່າວຫຼ້າ. ແຕ່ກ່ອນລະແມ່ນ ໂອ້ຍ ເພິ່ນໄປລົມຜູ້ສາວ ແມ່ນບ່າວຕຽງນອນຜູ້ດຽວ ແມ່ນ ໂອ້ຍ ຢ້ານ ຢ້ານແທ້ຢ້ານວ່າລະ ນ້າບ່າວເພິ່ນໄປລົມສາວ ເຮັດຫຍັງກໍອັນນ່າ ອັນແບກອີ່ຫຍັງກໍແບກອັນວິທະຍຸອອກ ແບກວິທະຍຸເລາະບ້ານ. ໂອ້ ມາກິນເຂົ້າພີ່ນ້ອງເອີຍ ກໍກິນ ມາ ຕົ້ມໄກ່ ເຮືອນເອື້ອຍເພິ່ນ ເຮືອນອ້າຍເຂີຍເພິ່ນຂ້າໄກ່ ເອີ ກິນ ຕົ້ມໄກ່ໃຫ້ກິນ ໄກ່ແມ່ໄຂ່ເດ້ນີ້ ບໍ່ແມ່ນເດ້ນີ້ ໄກ່ ໂອ້ ໃຫ້ຫຼານເດີ ໃຫ້ຫຼານເດີ ມາຊາມ ເອີ ມາຈຳຕອນ ມາຢາກຈຳ ມາຈຳ ຊິໄດ້ກິນອີກ ເພື່ອຈະໄດ້ກິນອີກ. ເບິ່ງໂລດນີ້ພີ່ນ້ອງນີ້ ແມ່ນໄປສັງວ່າເອົາມືຈັບໄວ້ນະນີ້ ໄກ່ແມ່ໄຂ່ເດ້ ບໍ່ແມ່ນຂອງຫຼິ້ນໃດ໋. ແຕ່ວ່າປາທອນລາວກໍເບິ່ງນະ ເອົາເງິນອີກເວີຍ ເອົາເງິນໃຫຍ່. ຂ້ອຍຊື້ເລກໄກ່ເດີມື້ນີ້ເດີ ແມ່ນບໍ່? 68 ແມ່ນບໍ່? ນີ້ ຈັບມານີ້ ເອົາພີ່ນ້ອງ ດຽວເຮົາກໍຊິກິນເຂົ້າກິນນ້ຳ ກໍຕ້ອງຂໍຂອບມຸກຂອບໃຈ FC ເບິດທຸກທ່ານທີ່ໃຫ້ກຽດຕິດຕາມຮັບຊົມພຸ້ນແຫຼະ ຕັ້ງແຕ່ຕົ້ນລາຍການເນາະ ຕັ້ງແຕ່ບ້ານນາເທີດ ຈົນມາກິນເຂົ້າກິນນ້ຳຈົນຄ່ຳຈົນມືດ ພີ່ນ້ອງກໍຍັງເບິ່ງຈົນຈົບ ອັນນີ້ກໍຕ້ອງຂໍຂອບໃຈຫຼາຍໆ. ດຽວພໍ່ແຕ່ຄ່ຳຂໍໂຕກິນເຂົ້າໃຫ້ກັບພີ່ ຂໍໂຕກິນເຂົ້າກ່ອນເນາະພີ່ນ້ອງ ເອົາໄວ້ໂອກາດໜ້າເຈີກັນ. ສຳລັບ ເພື່ອນບ້ານອີກນີ້ ຜັກກະດອກກະດິງມີໝົດ ຂອງທຳມະຊາດ. ສຳລັບ EP ນີ້ດຽວພໍ່ແຕ່ຄ່ຳຂໍລາໄປກ່ອນເດີ ສະບາຍດີ.